ຫັດຖະກຳແຕ້ມທຽນ ສ້າງວຽກເຮັດງານທຳໃຫ້ຊາວບ້ານ, ລາຍໄດ້ຕໍ່ປີນັບຕື້ກີບ. ການແຕ້ມທຽນຫັດຖະກຳພື້ນເມືອງທີ່ສຳຄັນ ເປັນມໍລະດົກທາງວັດທະນະທຳຂອງຊົນເຜົ່າມົ້ງ. ເມື່ອກ່ອນປະຊາຊົນເຮັດພໍໄດ້ນຸ່ງ, ແຕ່ອີງໃສ່ເງື່ອນໄຂທາງເສດຖະກິດປັດຈຸບັນ, ຊາວບ້ານວຽງຮັງໄດ້ຫັນເອົາຫັດຖະກຳດັ່ງກ່າວເປັນຊ່ອງທາງສ້າງລາຍຮັບ, ເຫັນວ່າໄດ້ຜົນຕອບຮັບດີສົມຄວນ. ທ່ານນາງ ເນັ່ງ ທໍ່ ຕາງໜ້າກຸ່ມຫັດຖະກຳແຕ້ມທຽນສາມເອື້ອຍນ້ອງ ບ້ານວຽງຮັງ ເມືອງສົບເບົາ ແຂວງຫົວພັນ ລາຍງານຕໍ່ກອງປະຊຸມໃຫຍ່ຜູ້ແທນແມ່ຍິງແຂວງຫົວພັນ ຄັ້ງທີ 10 ເມື່ອວັນທີ 7 ພຶດສະພາ 2025 ນີ້ໃຫ້ຮູ້ວ່າ ຄອບຄົວຂອງຕົນແມ່ນຍຶດຖືອາຊີບເຮັດນາປູກເຂົ້າ ແລະ ລ້ຽງສັດເປັນອາຊີບ, ທຳມາຫາກິນແບບທຳມະຊາດ, ລາຍຮັບພໍແຕ່ກຸ້ມກິນ, ບາງປີກໍອຶດຢາກຂາດເຂີນ. ບວກຕື່ມບ້ານກໍເກີດມີຫຼາຍປາກົດການຫຍໍ້ທໍ້ ເປັນຕົ້ນ ບັນຫາວ່າງງານ, ເວົ້າສະເພາະແມ່ນເພດຍິງ. ໂດຍປະຕິບັດຕາມແນວທາງຂອງພັກ, ແຜນພັດທະນາເສດຖະກິດສັງຄົມຂອງລັດ ແລະ ເປັນການແກ້ໄຂຄວາມທຸກຍາກນັ້ນ, ມາຮອດປີ 2020 ເຫັນໄດ້ວ່າຕະຫຼາດທັງພາຍໃນ ແລະ ຕ່າງປະເທດມີຄວາມຕ້ອງການເກັບຊື້ກະໂປງເກົ່າ, ເສື້ອເກົ່າຂອງເຜົ່າມົ້ງ, ຜ້າບ່ຽງເຜົ່າໄທດຳ, ສົ້ງແມ່ຍິງເຜົ່າຢ້າວ, ຈຶ່ງມາປຶກສານຳຄອບຄົວ ທົດລອງເກັບຊື້ໂຕເກົ່າໄປຂາຍ ແລະ ພ້ອມນັ້ນກໍຜະລິດຕົວໃໝ່ທີ່ຄືກັບໂຕເກົ່າຂາຍ. ຜ່ານການທົດລອງເຫັນໄດ້ວ່າມີຜົນກຳໄລ ແລະ ຕະຫຼາດມີຄວາມຕ້ອງການ, ໂດຍສະເພາະແມ່ນຕະຫຼາດຕ່າງປະເທດ ແລະ ພາຍໃນຈຳນວນໜຶ່ງ. ມາຮອດປີ 2021 ຈຶ່ງໄດ້ເອກະພາບພາຍໃນສາມຄອບຄົວ ສ້າງກຸ່ມແຕ້ມທຽນສາມເອື້ອຍນ້ອງຂຶ້ນ, ແຕ່ກໍຍັງເປັນກຸ່ມຜະລິດຂະໜາດນ້ອຍ. ໃນເບື້ອງຕົ້ນນີ້ມີຕົ້ນທຶນທັງໝົດ 500 ລ້ານກີບ ແລະ ມີພະນັກງານໃນກຸ່ມຫົກຄົນ. ຜ່ານການດຳເນີນກິດຈະການເປັນໄລຍະ 1 ປີ ເຫັນວ່າມີລາຍຮັບດີ, ມາຮອດປີ 2022 ຈຶ່ງໄດ້ຂະຫຍາຍເພີ່ມ ໂດຍເອົາເງິນທີ່ຖອນຈາກກຳໄລ 1 ຕື້ກີບ ມາລົງທຶນຕື່ມ. ໃນນີ້ມີທຶນໝູນວຽນ 800 ລ້ານກີບ. ມາຮອດປັດຈຸບັນມີພະນັກງານໃນກຸ່ມມີພະນັກງານທັງໝົດ 50 ຄົນ, ຍິງ 41 ຄົນ, ໃນນັ້ນມີພະນັກງານບໍລິຫານແປດຄົນ, ຍິງສີ່ຄົນ, ກຳມະກອນ 42 ຄົນ, ຍິງ 38 ຄົນ. ຜົນຜະລິດ ແລະ ຜົນໄດ້ຮັບຈາກການດຳເນີນທຸລະກິດປີ 2024 ສາມາດສົ່ງອອກປະເພດຝ້າຍຂາວ 4,344 ຜືນ ໃນລາຄາ 585,000 ກີບຕໍ່ຜືນ, ຝ້າຍສີ 16,674 ຜືນ, ລາຄາ 682,500 ກີບຕໍ່ຜືນ, ສົ່ງອອກຝ້າຍແຕ້ມທຽນ 17,124 ຜືນ, ລາຄາ 780,000 ກີບຕໍ່ຜືນ ແລະ ສົ່ງອອກຝ້າຍແຕ້ມແສ່ວມີ 20,965 ຜືນ, ລາຄາ 975,000 ກີບຕໍ່ຜືນ. ລວມທັງໝົດສີ່ປະເພດສິນຄ້າສົ່ງອອກມີ 59,109 ຜືນ, ມີລາຍຮັບທັງໝົດ 47.7 ຕື້ກີບ, ຍອດກຳໄລ 5.9 ຕື້ກີບ. ສະເລ່ຍໃສ່ສະມາຊິກຄອບຄົວພາຍໃນກຸ່ມຜູ້ໜຶ່ງໄດ້ 394 ລ້ານກີບຕໍ່ຄົນຕໍ່ປີ. ສຳລັບພະນັກງານກຳມະກອນມີລາຍຮັບເດືອນໜຶ່ງຕ່ຳສຸດແມ່ນ 3.5 ລ້ານກີບ ແລະ ສູງສຸດແມ່ນ 5.5 ລ້ານກີບ. ຈາກຜົນສຳເລັດດັ່ງກ່າວ, ສາມາດແກ້ໄຂຄອບຄົວທຸກຍາກໃຫ້ຫ້າຄອບຄົວພາຍໃນກຸ່ມແຕ້ມທຽນສາມເອື້ອຍນ້ອງ. ພ້ອມດຽວກັນນີ້, ຍັງໄດ້ນຳໃຊ້ເງິນທີ່ຫາໄດ້ໄປຊື້ສັດມາລ້ຽງເປັນເສດຖະກິດເພີ່ມ ເປັນຕົ້ນງົວ. ໂດຍລວມແມ່ນສາມາດປັບປຸງຄຸນນະພາບຊີວິດຂອງຄອບຄົວ ເປັນຕົ້ນ ມີເງິນອຸດໜູນສົ່ງລູກຫຼານເຂົ້າໂຮງຮຽນ, ເຈັບເປັນມີເງິນປິ່ນປົວ, ມີເງິນຈ່າຍວຽກງານອັນຈຳເປັນ. ຈຳນວນຫ້າຄອບຄົວໄດ້ກາຍເປັນຄອບຄົວພົ້ນທຸກຂອງບ້ານວຽງຮັງແລ້ວ. ສຳລັບທິດທາງໃນຕໍ່ໜ້າ, ນາງ ເນັ່ງ ທໍ່ ກ່າວວ່າ ຈະສືບຕໍ່ຮັກສາກິດຈະກຳແຕ້ມທຽນ ແລະ ຈະຂະຫຍາຍຕື່ມ, ໂດຍສະເພາະຈຸງານຜະລິດແຜ່ນແພ, ຈະປຸກລະດົມຊາວບ້ານ ແລະ ບ້ານອື່ນໆພາຍໃນເມືອງ ມີເງື່ອນໄຂປູກຕົ້ນກັນຊົງ ຫຼື ຕົ້ນຝ້າຍມົ້ງ ເພື່ອສະໜອງໃຫ້ກຸ່ມຫັດຖະກຳແຕ້ມທຽນ ເພື່ອຜະລິດໃຫ້ໄດ້ຫຼາຍ ແລະ ຫຼຸດຜ່ອນການນຳເຂົ້າວັດຖຸດິບທີ່ມາຈາກຕ່າງປະເທດ, ຈະຂະຫຍາຍສາຂາຢູ່ພາຍໃນ, ຕ່າງແຂວງ ແລະ ຕ່າງປະເທດໃຫ້ຫຼາຍຂຶ້ນ. ມີຂ່າວດີຈະມາບອກ, ສຳລັບໃຜສົນໃຈເຊົ່າພື້ນທີ່ຂາຍເຄື່ອງທຸກປະເພດ ແລະ ເຊົ່າພື້ນທີ່ປ້າຍໂຄສະນາຢູ່ຕະຫຼາດລາວ, ສົນໃຈສອບຖາມທີ່ເບີ 020-5838-9209. ສະຖານທີ່ຕັ້ງຢູ່ບ້ານສະພັງເມິກ, ເມືອງໄຊທານີ, ນະຄອນຫຼວງວຽງຈັນ.